ໃນວິດີໂອນີ້ເນາະ ດຽວຂ້ອຍຊິມາສອນວິທີການນຳໃຊ້ Google Meeting ເນາະ ເວລາທີ່ເຮົາຕ້ອງການຈະເຂົ້າຫ້ອງເທຣດເນາະ ຫ້ອງເທຣດ ຫຼືວ່າຕ້ອງການເຂົ້າໄປສຶກສາເນາະ ດຽວຊິເຮັດແນວໃດເນາະ ດຽວໃນວິດີໂອນີ້ມາເບິ່ງນຳກັນ. ເຂົ້າໄປໃນ Meeting ແລ້ວເນາະ ເນີ້ຍ ພໍເຫັນລິງເນາະ ເຮົາກໍສາມາດກົດລິງເນາະ ແລ້ວກະກົດປິດກ້ອງ ປິດໄມເນາະ ຖ້າໃຜຕ້ອງການເປີດໄມກໍກົດຢູ່ນີ້ເນາະ ໃຜຕ້ອງການເປີດກ້ອງກໍກົດຢູ່ນີ້ເນາະ ແຕ່ວ່າໃນນີ້ເຮົາຍັງບໍ່ຕ້ອງການເນາະ ເຮົາກໍປິດກ່ອນ ແລ້ວກໍກົດເຂົ້າຮ່ວມເນາະ ກົດເຂົ້າໄປໄດ້ເລີຍ. ໂອເຄເນາະ ພໍເຮົາເຂົ້າມາເນາະ ເຮົາກໍສາມາດເບິ່ງຕາມໃນຫ້ອງເທຣດໄດ້ເນາະ ຢາກເບິ່ງສຶກສາເປັນກໍລະນີແນວທາງ ຫຼືວ່າເຮົາຢາກພິມເນາະ ນີ້ ເວລາເຮົາຢາກພິມຄອມເມັນບໍ ແຊັດຫາບໍ ນີ້ ເຮົາກໍສາມາດເຂົ້າມາຢູ່ສາມຂີດນີ້ ແລ້ວກໍກົດຄຳວ່າແຊັດເນາະ ເຂົ້າມາແຊັດແລ້ວເຮົາສາມາດຄອມເມັນໄດ້ເນາະ ສຶກສາ ເຂົ້າມາສຶກສາເດີ ເຂົ້າມາເທຣດນຳເດີ ຫຍັງກໍໄດ້ເນາະ ຖ້າໃຜບໍ່ສະດວກເປີດໄມເນາະ ເຮົາກໍສາມາດພິມໄດ້ເນາະ ຢູ່ນີ້ເນາະ ຫຼືວ່າໃຜຕ້ອງການທີ່ວ່າຈະເປີດໄມ ປິດໄມ ກະທຸກຄົນສາມາດເບິ່ງຢູ່ໄອຄອນນີ້ໄດ້ເລີຍເນາະ ປິດໄມ ເປີດກ້ອງເນາະ ຕ້ອງການເປີດໄມກະກົດເປີດເນາະ ຕ້ອງການເປີດກ້ອງກະເປີດໄດ້ເນາະ ແລ້ວກະຢາກສຶກສາກໍສາມາດເບິ່ງຕາມຫ້ອງເທຣດນີ້ ແລ້ວກະສຶກສາໄດ້ເລີຍເນາະ ສຳລັບຂັ້ນຕອນໃນການນຳໃຊ້ Meeting.